ກາບທັກທາຍສະບາຍດີເດີ ເອັຟຊີ ເບິດສູ່ຜູ້ສູ່ຄົນເນາະ, ມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ. ຊິໄປຫາຍາຍແກ້ວລາວເນາະ, ຈັກເປັນແນວໃດ ແຕ່ເພິ່ນໃສ່ສະໂລມ ສາວນາງກະບໍ່ໄດ້ໄປຫາລາວ ພໍ່ແມ່ພີ່ນ້ອງ, ເພາະວ່າວານນີ້ກະເມືອບ້ານໂຄກໄປວຽກຂອງຫຼານຊາຍ ເພາະວ່າໄປຂໍເມຍໃຫ້ເພິ່ນ ພໍ່ແມ່ພີ່ນ້ອງ, ສາວນາງກະໄດ້ເນາະ. ມື້ນີ້ສາວນາງຢູ່ ກະເລີຍເບິ່ງ ຊິໄປຖາມເບິ່ງເພິ່ນ. ຝົນຕົກ ພໍ່ແມ່ພີ່ນ້ອງ, ວານນີ້ກະມາແຕ່ບ້ານໂຄກ ກະຝົນຕົກບັກແຮງໆ ຫາກະເຫັນແດດນີ້. ຝົນຕົກ ມື້ນີ້ກະຕົກແຕ່ຄືນນີ້ຈົນຮອດມື້ເຊົ້ານີ້ ຫາກະມີແດດ ພໍ່ແມ່ພີ່ນ້ອງ. ເບິ່ງ ສາວນາງຊິໄປເບິ່ງ ຄືງຽບເຫງົາ ຄືວ່າແຕ່ເກົ່າຢູທູບເບີຄືມາຫຼາຍ ມື້ນີ້ຄືບໍ່ເຫັນເນາະ. ເປັນແນວໃດ ເພິ່ນໄປທາງໃໝ່ແລ້ວບໍ່ຈັກ, ແຕ່ເກົ່າເຫັນຄູ່ມື້ ມື້ນີ້ຫັດສະໝ້ອຍແລ້ວ ພໍ່ແມ່ພີ່ນ້ອງ ຄືບໍ່ເຫັນເນາະ. ໄປ ສາວນາງກະຊິໄປຖາມໄປໄຖ່ເບິ່ງຍາຍແກ້ວລາວ ພໍ່ແມ່ພີ່ນ້ອງ ເປັນຈັ່ງໃດ ເພິ່ນເຊົາແລ້ວບໍ່ ຫຼືແນວໃດເນາະ. ສາວນາງກະບໍ່ໄດ້ເຫັນແຕ່ພຸ້ນແຫຼະ ແຕ່ໄປຫາລາວແຕ່ມື້ຖອດສະໂລມໃຫ້ລາວພຸ້ນແຫຼະ ພໍ່ແມ່ພີ່ນ້ອງ. ພຽງແຕ່ຢູ່ເຮືອນ. ໂອ້ ໂອ້ ມາບັດນີ້ແປນແລ້ວເນາະ ນີ້ ປ້າ ໂອ້ ໝາງແປນເບິດແລ້ວເນາະ. ໂອ້ ໂອ້ ໄຜຕອກໄຜຕູລາວ ພໍ່ແມ່ພີ່ນ້ອງ. ຫັ້ນ ມີກົກໝາກຫຸ່ງພ້ອມ. ໝາກຫຸ່ງອັນນີ້ກິນແຕ່ປີກາຍນີ້ພຸ້ນ ບໍ່? ໝາກຫຸ່ງເກົ່າຂ້ອຍ. ເອີ ໂອ້ ກົກໄຜອີກ. ນີ້ລະຂ້ອຍອອກບົງຢູ່ນີ້ໄງ ລະຂ້ອຍເດັດຍອດມັນ. ເອີ ລາວລະມີຜັກອີ່ຕູພ້ອມ ພໍ່ແມ່ພີ່ນ້ອງ. ຂຸດໂພນນີ້ ເອີ ນ້ຳຖ້ວມເບິດທີບ ບ້ານນີ້ຕະຫຼັງເຮືອນກະໄດ້. ໂອ້ຍ ເຮືອນຂ້ອຍກະຖ້ວມຄືກັນ. ເມື່ອຍເທື່ອໜ້ານີ້ຂ້ອຍກະໄປໃສບໍ່ໄດ້ ຂ້ອຍເປັນມິນ. ດີມີກຳຜົວພາມາເອົາເຄື່ອງຂອງເມືອບໍ່? ໂດຍ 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 ສະບາຍດີ ໂດຍ ສະບາຍດີ ສາວນາງຄົນສວຍ. ກິນເຂົ້າກິນນ້ຳກັບຫຍັງ? ປ່ຽນແລ້ວ ຂ້ອຍບໍ່ທັນນ້ຳສະອັນນະ. ເອີ ມື້ໃໝ່ ມື້ແລງພຸ້ນແຫຼະຂ້ອຍຊິອັນນັ້ນ. ເບິ່ງ ເບິ່ງ ໂອ້ຍ ມັນເພິ່ງເບິດສາດຊີ້. ເອີ ມັນພົ່ນສາດບໍ່ນີ້ຮະ? ພົ່ນສາດໄດ້ ບໍ່ແມ່ນມັນຮົ່ວນະ. ເອີ ພົ່ນສາດ ພໍ່ແມ່ພີ່ນ້ອງ ພົ່ນສາດມັນກະປຽກ ມີນ້ຳເນາະ. ຂ້ອຍຍັງຊິເຊັດຊິຖູເບິ່ງວ່າເປັນໄດ້ຫັ້ນ. ໂອ້ ພົ່ນສາດ ຂອງນີ້ມັນຝົນຕົກ ມັນລົມແຮງເດ້ເນາະ. ມັນພະເຂົາ ມີພະເຂົາ ມັນພະເຂົານັ້ນນີ້. ມືບັນດາສາທີ່ນີ້ຕົກບາດໃດໃນລົມນະ ບໍ່ ໄມ້ດຶງ ໄມ້ຕອກ ໄມ້ມ້ຽນ. ເອີ ທາງນີ້ກະປຽກວ່າຊະ. ທາງນັ້ນຂ້ອຍປະແນ່ແລ້ວ ມັນບໍ່ໄຫຼ. ເອີ ໄລ່ລາວຂຶ້ນມາກະບໍ່ຫວານ ລາວວ່າ ໂອ້ຍ ບັດນີ້ແຮງຈັ່ງນັ້ນ. ເອີ ທາງນີ້ມັນບໍ່ນັ້ນເນາະ. ແມ່ນ ທາງນີ້ມັນບໍ່ປຽກ ທາງນີ້ ມັນບໍ່ໄດ້ພະຫຼາຍໜ້ອຍໜຶ່ງ. ເຂົາເຮັດໃຫ້ຄັນໄດເນາະ. ມັນຮູ້ທຳມະຊາດ ເຂົາເຈົ້າບໍ່ເອົາຕະປູຕອກສັງກະສີຕອກມາຄ່ອຍ ຕະປູຫົວອັນນັ້ນເດ້ ມັນກະເພິ່ງໄວ້ແລ້ວ. ຕອກຕາມແຂມອັນນີ້ຫັ້ນເນາະ. ຕອກຕິດຫັ້ນແຫຼະ. ເຂົາເຈົ້າໄປບໍ່ເອົາຕົວນັ້ນເປີະຕົວນີ້. ເອົາຕົວນີ້ເປີະ ຄັນຂ້ອຍຊິຕິດຂ້ອຍກະບໍ່ຫານ. ພົ່ນສາດມັນຍັງອັນນັ້ນ ມ້ຽນເພື່ອຊິແຫ້ງ ມັນຊິແລ້ວໄວ. ຕ້ອງໄດ້ເຊັດໄດ້ຖູແລ້ວມັນຈັ່ງແຫ້ງ. ໂອ້ຍ ບໍ່ເບິດ ເມື່ອໄດ້ມື້ໜຶ່ງພຸ້ນນະ ຈັ່ງແລ້ວໄດ້ຊະນາ. ເຮົາເຊັດເຮົາຖູແລ້ວມັນກະ ເອີ ນັ້ນເນາະ. ຂ້ອຍວ່າແດດຄະແນ ຂ້ອຍນົບໃຫ້ແດດຢູ່ດຽວນີ້. ເອີ ແດດແລ້ວເດ້ນີ້. ຂ້ອຍໃຫ້ມັນແດດຢູ່. ເອົາບ່ອນກະທິງລົງໄປຕາກ ດຽວຝົນຮົ່ວ ມັນຢາດລົງບ່າວວາງແລ້ວມາວ່າເດ້ ມັນຮົ່ວນະຫັ້ນອັນນີ້. ມັນຢາດລົງບໍ່ຊະ? ເອີ ເດ້ນີ້ ໄຂ່ເປັດນ້ຳຖ້ວມວານນີ້. ອັນນີ້ບໍ່? ໂອ້ຍ ຂອບອົກຂອບໃຈຫຼາຍໆເດີ ສາວນາງເອີຍ. ໂດຍ ໂດຍ ເດ ໄດ້ກິນໄຂ່ເປັດແລ້ວຂ້ອຍກະໄດ້. ຫາກບໍ່ມີນ້ຳມັນທອດ ບໍ່ມີເສຍ. ນ້ຳຖ້ວມເບິດເປັດໄຂ່. ບໍ່? ນ້ຳຖ້ວມເບິດເລີຍ. ຂ້ອຍມັນແຮງໄຫຼເບິດເລີຍລະນີ້ ໄຫຼເບິດ. ກິນເຂົ້າກັບຫຍັງຊະມື້ນີ້? ຂ້ອຍບໍ່? ແມ່ນ. ປີ້ງນົກນ້ອຍຕົວໜຶ່ງ ກົບຕົວໜຶ່ງຫັ້ນເດ ຖິ້ມບໍ່ເຊົ້າກິນ ຍັງບໍ່ທັນໄດ້ກິນດອກ. ເອີ ຂ້ອຍກະບໍ່ປານໃດດອກ ເຂົ້ານຳຊະນາງເອີຍ. ເບິດແລ້ວບໍ່? ເອີ ເດ ມັນຈົ່ງໄວ້ຢູ່. ໄດ້ກົບມາໃສ? ຕັນເອົາມາເຊົ້ານີ້ເດ້. ມັນມາບອກມັນໄປໄຖນາ ໄປໂລດວ່າ. ຫອຍຫັ້ນ ຫອຍກະມັນພາຍຫອຍ ມັນຫິ້ວຫອຍແລ້ວມາເຊົ້ານີ້ ມັນວ່າ ຊຸກິນເດີແມ່ ເຮົາເອົາໄວ້ໄປຂາຍ ເອີວ່າ. ບໍ່ຫຍ້ຳບໍ່ໄດ້ດອກ ຕົວເອງວ່າ. ສະບາຍດີ ສາວນາງຈາ. ໂດຍ ໂດຍ ສາວນາງຄົນຫຼໍ່. ມີແຕ່ອີ່ປານ ໝົດອີ່ປານດອກ ມັນວ່າບ່າວນັ້ນຫຼໍ່ ບ່າວນີ້ຫຼໍ່. ເອົ້າ ເປັນກໍບໍ່ໄດ້ໃຫ້ເຂົາເຈົ້າ. ເອີ ແນວນີ້ ອັນນີ້ມັນກໍພົ້ນສາດບໍ່ ອັນນີ້ ບໍ່ ມັນສາດມັນຮົ່ວເດ້. ເອົ້າ ອັນນີ້ກໍ ອັນນີ້ບໍ່ວ່າ ມັນຮູ້ແລ້ວເຂົ້າມາເບິ່ງ ຮົ່ວຕົວບ່ອນມັນເປັນຮູຂອງປ່ອງອັນນີ້ ບໍ່ເປັນຮູກໍບ່ອນເຂົາອັນເລື່ອນສັງກະສີບໍ່ ເຂົາກໍບໍ່ຈັກ. ເອົາ ຮົ່ວຄືກັນບໍ່? ຮົ່ວປຽກເບິດແລ້ວ ນີ້ມັນແຫ້ງ ອັນດິນອັນນີ້ເດ້. ປຽກເບິດເລີຍ. ບໍ່ ກໍບໍ່ວ່າມັນຮົ່ວກໍຢ່າມັນ. ອ້າວ ມັນຮົ່ວແລ້ວກໍບອກໃຫ້ເພິ່ນມາແກ້ໃຫ້. ແກ້ແນວໃດ ເພິ່ນຊິຂຶ້ນໄດ້ເທິງ? ບໍ່ແລ ບອກໃຫ້ຊ່າງເພິ່ນນັ້ນແຫຼະ ບອກເຂົາ ເບົາອຸລິ. ເປັນຫຍັງຊິບໍ່ໄດ້ ກໍຕ້ອງ ຄັນເຮົາບໍ່ບອກ ຕາຂຶ້ນໄປແຫຼະ ບໍ່ບອກມັນກໍແກ້ ບໍ່ແກ້ມັນກໍບໍ່ອັນນັ້ນແລ້ວ. ນີ້ແຫ້ງ ໆ ເຂົາແກ້ ຂອງຂ້ອຍທາງກາງມັນ ສ້າງຊະ ກາງກະໂຕບ່ອນນອນໂລດຂອງຂ້ອຍນະ. ບໍ່ ມັນຮົ່ວລົງແບບໃດຊະອັນນີ້? ມັນຍ້ອຍລົງໂລດບາດນີ້. ມັນຢາດປຶບປຶບປຶບລົງຫັ້ນນະ. ມັນຮົ່ວຕາມນັອດບໍ່ ຫຼືມັນຮົ່ວແບບໃດ? ບໍ່ຮູ້ ມັນຍ້ອຍລົງເລີຍນະ. ເຈົ້າຕ້ອງສັງເກດວ່າມັນຮົ່ວຕາມນັອດ ຫຼືວ່າ ກໍບໍ່ໄດ້ເບິ່ງ ຫຼືວ່າມັນຮົ່ວແບບນີ້ ນີ້ ຕາມເຂົາອັນລືບໃສ່ແບບນີ້ ຫຼືວ່າມັນຮົ່ວໃນນັອດຫັ້ນນະ. ຄືຂອງຂ້ອຍຫັ້ນ ມັນບໍ່ໄດ້ຮົ່ວໃນນັອດນີ້ ມັນຊິຮົ່ວລືບແບບຊີ້ນີ້ ບ່ອນເຂົາສອນກັນແບບຊີ້ ແລ້ວມັນຊິຮົ່ວຍາວເລີຍ. ເຮືອນຂ້ອຍຫະ ຄືກັນ ຂ້ອຍກໍໄດ້ມາໃຫ້ເພິ່ນແປງໃໝ່ໄດ໋ ຄັນບໍ່ແປງໃໝ່ມັນກໍນອນບໍ່ໄດ້. ແລະຍັງບ່ອນໜຶ່ງ ດຽວນີ້ຫັ້ນເຮືອນຂ້ອຍກໍໄດ້ ຄັນມັນຮົ່ວໃນນັອດຍັງວ່າເຮົາຕົງໄດ້ ເພາະວ່າມັນຊິຮົ່ວລົງມາຕົງເລີຍ. ຄັນມັນຮົ່ວຕາມອັນນີ້ແລ້ວມັນຊິບໍ່ໄດ້ ເພາະວ່າມັນລົງມາຍາວ. ຂ້ອຍຢ້ານແມ່ນມັນຮົ່ວຢູ່ພຸ້ນນະ ມັນໄຫຼລົງມາແລ້ວມັນມາຮອດບ່ອນໄມ້ແລ້ວມັນຍ້ອຍປັບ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 ນີ້. ບ່ອນຂ້ອຍຫັ້ນກໍຮົ່ວຄືກັນ ທາງກາງມັນ ບ່ອນນອນຂ້ອຍນະ. ເຫັນບໍ່ ຂ້ອຍປາດມຸງອອກຕົງປາດນີ້ ຂ້ອຍເມື່ອຍອອກຕາກ ຕາກຂອງບັກກະເທງລະຢ່າ. ທາງນອກລະມັນ ບໍ່ ຄັນຝົນບໍ່ຕົກລະຂ້ອຍຊິນອນນອກຫັ້ນນະ ຄືແຕ່ເກົ່າຫັ້ນນະ ບໍ່ວ່າຢ່າມັນແບບນັ້ນນະ. ພີ່ນ້ອງເອີຍ ຄ້ຽວໝາກເດີພີ່ນ້ອງເດີ. ໂອ້ຍ ເມື່ອກ່ອນ. ນ້ຳຖ້ວມວານນີ້ມັນຂາຍໂລດ ແຄ່ຊິກິນເດ ນ້ຳຖ້ວມເຕັມໝົດເລີຍ ຕາລາງອັນເຮືອນບ່ອນຂ້ອຍເຮັດກິນນະ ກໍໄດ້ ຂ້ອຍນີ້ມັນຕ່ຳ ເຮົາບໍ່ໄດ້ຂຸດດິນ ຂ້ອຍກໍເຕັມເບິດທີ່ ມັນໄຫຼເຂົ້າມາທາງນັ້ນ ໄຫຼພີ້ ໄຫຼຕາລາງ ກໍໄຫຼອັນນີ້. ພິລຶກອີ່ຫຼີເນາະ ນ້ຳເນາະ ຄັນມັນຮອດເດືອນ 9 ເດືອນ 10 ຝົນແຮງ ຝົນມັນແຮງ ໄປຢູ່ທີ່ໃດ ວານນີ້ຫາກະຢ່າມັນດອກ ຂ້ອຍຫາກະແລມແບບເຮືອນເຮົາ ເຮືອນເຮົາຢູ່ມັນບໍ່ຮົ່ວລະກໍພໍ ເນາະ. ຄືເຮືອນຂ້ອຍບັງອ່ຽມ ຂ້ອຍກໍເອົາພະຍາງຂັງໄວ້ ຍາມນີ້ຄັນລົມແລ້ວມັນບໍ່ໄດ້ ມັນປຽກ ມັນສາດ ປຽກບໍ່? ມັນປຽກ ອັນນີ້ມັນບໍ່ເຂົ້າດອກ ອັນນີ້ມັນ ສາດກໍປຽກເບິດລະ ຂ້ອຍເອົາໄປຕາກຢູ່ນີ້ ມັນຢູ່ທາງຂ້າງ ອັນນີ້ມັນບໍ່ປຽກດອກ ອັນນີ້ມັນແຈບຢູ່ນີ້ ເບິ່ງນີ້ ເພາະກະຕູຂ້ອຍມັນບໍ່ໄດ້ແຈບແບບນີ້ ແຈບນີ້ແຫຼະ ມັນແຈບແບບນີ້ລະມັນຊິບໍ່ປຽກ ມັນບໍ່ຮົ່ວດອກ. ຂອງຂ້ອຍມັນບໍ່ແຈບ ມັນສາດ ມັນຫຍັງ ຂ້ອຍເອົາລົງມາແຕ່ເທິງຕາກ ແລ້ວຂ້ອຍເອົາມາແມ່ນນີ້ ແຫ້ງແລ້ວ ສ່ວນມ່ວນນີ້ນະ. ເຄື່ອງອັນນີ້ກໍວ່າຊິໄປຊັກກໍບໍ່ທັນມີເວລາ. ມັນຮົ່ວ ຮູ້ວ່າມັນຮົ່ວຈັກບ່ອນ? ແນວນີ້ກໍຮົ່ວ ແນວນີ້ຫັ້ນບໍ່ແຮງ ບໍ່ເວົ້າດອກ ຢ່າມັນ ອັນນີ້ມັນແຮງ ຢູ່ໃນຫັ້ນສອງບ່ອນ ບ່ອນທີສາມນີ້ວ່າຂໍອະນຸຍາດຄັນໃຕ້ຕີນນີ້ແຫຼະ. ບໍ່ ເຈົ້າກໍບອກເຂົາ ບອກອຸລິແລ້ວ ເຂົາມາແລ້ວບອກເພິ່ນ. ເອົາຝົນໄປຕົກ ເຂົາກໍຊິຮູ້. ເຈົ້າຕ້ອງຈື່ໄວ້ ກາງຄືນກໍເຮົາເອົາໄຟໂຄມເຍືອງໄວ້ ແລ້ວມັນ ເຮົາຕ້ອງຈື່ໄວ້ ເພາະວ່າເຮົາຈື່ບ່ອນຮົ່ວ ແລ້ວເພິ່ນມາແລ້ວບອກເພິ່ນ ເພາະວ່າເຮືອນຂ້ອຍຄືກັນແຫຼະ ກໍຝົນຕົກກາງຄືນນີ້ແຫຼະ ເຮົາຕ້ອງຄົນຢູ່ໄດ້ຈື່ ມັນຈັ່ງເຂົາຮູ້ຈັກບ່ອນແປງຫັ້ນ. ກັບນ້ອງໆ ຝົນຟ້າດອກອັນນະ. ມັນບໍ່ເປັນຫຍັງ ອັນນັ້ນຝົນຟ້າ ມັນກໍເລື່ອງປົກກະຕິ ແຕ່ວ່າພື້ນໂຕມັນຮົ່ວຫັ້ນນະ ໃນເຮືອນຫັ້ນນະ ເຮົາຕ້ອງບອກເພິ່ນ ເພາະວ່າ ຂໍໃສ່ ເພາະວ່າເຮົາບໍ່ບອກເພິ່ນແລ້ວມັນກໍບໍ່ຮູ້ ເພິ່ນກໍໄດ້ບໍ່ຮູ້ວ່າມັນຮົ່ວມັນບໍ່ຮົ່ວ ເພິ່ນມາແກ້ໄຂໃຫ້ເຮົາບໍ່ໄດ້ເດ້ຊະ. ເຮົາຕ້ອງບອກເພິ່ນວ່າ ມັນຮົ່ວເດີເຮືອນຂ້ອຍ ແບບສົມມຸດວ່າ ຫາກມື້ນີ້ຄືງຽບເນາະ. ບໍ່ມີໃຜມາ ງຽບ ມັນບໍ່ມີໃຜ. ມີແຕ່ບ່າວລາວແຫຼະເພິ່ນເມືອແຫຼະ. ບ່າວລາວຜູ້ດຽວ ມື້ນີ້ນະ ເມຍລາວ. ເມຍລາວກໍມາສ່ອງເບິ່ງ ປຽກບໍ່ຫຼາຍກໍຮົ່ວ ບໍ່ຮົ່ວຢູ່ ບ່າວລາວກໍມາແລ້ວກໍ ບ່າວຫວ່າງກໍມາເບິ່ງ ໂອ້ຍ ມັນຮົ່ວຕອນນີ້ກໍຮົ່ວແລ້ວ. ຄືລາວຮູ້ນີ້ ບໍ່ວ່າໄດ້ ລາວກໍເຫັນປຽກໝົດເນາະ ອັນນີ້ມັນ ແຫ້ງ ຊ່າງເຂົາກໍຮູ້ຢູ່ແລ້ວເນາະ ຊັ້ນນະ ມັນແຫ້ງຢູ່ແລ້ວ ຕະກີ້ກໍປຽກ ເຂົາເປັນຊ່າງເນາະ ບັກຫວ່າງກໍໄດ້. ເຈ ຈົ້າໄປໃສຊັ້ນ ຊັ້ນ ເຂົາອອກນອກ. ຂ້ອຍລະວິນຫົວໜັກ ກໍຄືເປັນຢາກລົບ. ເປັນລະໄຂ້ແນ່ແຫຼະນະ. ອັນຕົວວ່າເປັນເມື່ອຍຫັ້ນແລ້ວ ໃສ່ຢາ ໄຂ້ແນ່ເມື່ອຍ ມັນຍັງໜັກຫົວນີ້. ແນວໃດໜຶ່ງມັນຢາກລົ້ມແບບນີ້ເລີຍ. ຖ້າຂ້ອຍໄຂ້ຫຼາຍ ຫົວໃຈຂ້ອຍນີ້ດີຫຼາຍ. ກໍຂ້ອຍກໍແບບໜັກຢູ່ ບໍ່ຊ່າງວ່າງານ. ຄືວ່າຂ້ອຍເຊື້ອໄຂ້ຍຸງບໍ່ນີ້ແຫຼະ ຂ້ອຍບໍ່ຈັກ. ໂອ້ ບໍ່ ອັນຕຸ້ຍຂຶ້ນແລ້ວດຽວນີ້ເນາະ ບໍ່ປານເນາະ ບໍ່ໄດ້ຈ່ອຍຄືແຕ່ເກົ່າເນາະ ໜ້າຕາລາວກໍເບັງ ຄໍເດັດກໍຊິຂາດເນາະ. ບໍ່ ໜ້າຕາລາວກໍເບັງຂຶ້ນ ຊ່ວງນີ້ ບໍ່ທັນຊ່ວຍໜ້າຊ່ວຍຕາ. ຊ່ວງນັ້ນລາວບໍ່ໄດ້ ອາບເທື່ອສອງເທື່ອເດ້ ບໍ່ໄດ້ເບັງແບບນີ້ຊ່ວງໜຶ່ງ ຫັ້ນເຮົາເບິ່ງຫັ້ນນະ ລາວຈ່ອຍແຮງນະ ແຕ່ຊ່ວງນີ້ລາວເບັງໄດ໋ ໜ້າຕາລາວເບັງ. ເອົ້າ ຄັນມັນກິນໄດ້ຄືໝູ່ນີ້ຈະທຸກຊິຕຸ້ຍຢູ່ຂ້ອຍ. ກໍເປັນຫຍັງຫຍັງກະຍາກຊັ້ນນະ ເບັງ ວານນີ້ກໍພາຕິບເຂົ້າໄປກິນເຮືອນໝໍໃສ່ຜູ້ໃດ ວານແກງໄມ້ ມັນແບບເບັງກວ່າເກົ່າຫັ້ນນະ ບໍ່ວ່າດອກຊິໃຫ້ຕຸ້ຍມັນກໍບໍ່ຕຸ້ຍ ເຮົາຄົນຈ່ອຍເນາະ ເຖົ້າແລ້ວ ກໍຄືແບບສາວນາງນີ້ຊິໃຫ້ຕຸ້ຍມັນບໍ່ຕຸ້ຍດອກ ແຄ່ວ່າເຮົາຮູ້ຈັກວ່າ ເຮົາເບັງຂຶ້ນກວ່າເກົ່າຫັ້ນນະ. ຄັນເຮົາຊິເພຍໆ ເຮົາຊິໜັກໆກະໂຕດອກ ຄັນເຮົາຈ່ອຍແລ້ວເຮົາຍ່າງມັນກໍຢາກລົ້ມ. ແມ່ນ ກໍມັນຈະແບບນີ້ ຂ້ອຍຈຶ່ງໄດ້ເຮັດແບບນີ້ຂຶ້ນຂ້ອຍນະ. ມາມື້ນັ້ນແລ້ວນະ ກໍໄດ້ມາເອົາເຄື່ອງ ຖືກບໍ່ຮູ້ ອ້າວ ໃຜນ້ອງຫະ? ມາເອົາເຄື່ອງເມືອເບິດແລ້ວເດ້ ເມືອແລ້ວ. ອ້າວ ເມືອແລ້ວກໍບໍ່ມີໃຜເນາະ ບ້ານເມືອງເຂົາກໍຫຸ້ມຫໍ່ມາແລ້ວ ກິນເບຍກິນຫຍັງ ມັນມາຊ່ອຍມາຟັງເນາະ. ນອນນີ້ບໍ່ມື້ຄືນນີ້ຫະ? ໃຜ? ນ້ອງ ມາເຊົ້ານີ້ໄດ໋ ບໍ່ ມາພວກຕອນສາຍ ໆ ພຸ້ນແຫຼະເມືອ. ເມືອຫາຜົວ ຫາລູກ ຫາລູກພຸ້ນແຫຼະ. ອັນນີ້ກໍບ້ານເມືອງເຫັນຄຸກເມືອ ເຂົາກໍໂອ້ລົມຫາ ມາແລ້ວກໍເອົາເຄື່ອງ ມາເອົາເຄື່ອງແລ້ວເມືອບໍ່ບັດນີ້? ວ່າດຽວເມືອຫາລູກຢູ່ສະຫວັນ. ລູກມາຮຽນຢູ່ວັດໃຫຍ່ ຍາຄູຫັ້ນເດ້ ຢູ່ສະຫວັນພີ້ອີກ ຢູ່ສະຫວັນລູກຫາ ເມືອຫາລູກແລ້ວເຂົາກໍເມືອພຸ້ນແຫຼະ. ຊິເມືອທາງທ່າແຂກພຸ້ນບັດນີ້? ບໍ່ພຸ້ນ ເມືອເຮືອນບັກກະລຶມພຸ້ນແຫຼະ. ເມືອເມືອງພີນ? ບໍ່ນານ ບ້ານໜອງບົວທອງ ທາງແວ່ງເມືອງຊົນນີ້. ແຕ່ວ່າເປັນຈັ່ງໃດກໍບໍ່ເອົາດອກເອື້ອຍສ່ຽວເຮົານະ ເຮົາເປີດເຮົາເບື່ອ. ບໍ່ໄປໃສແລ້ວ ຄົນເນາະ ບ້ານເມືອງການຈະເຈົ້າຈັດຕັ້ງເນາະ ອັນນັ້ນອັນນີ້ເນາະ. ເພິ່ນໄປຢ້ຽມລູກເພິ່ນແລ້ວເນາະ. ບໍ່ທັນໄປ ໄປບໍ່ເຫັນ ມາຫາລູກນະ. ບໍ່ ມາເທື່ອແລ້ວກໍຊິອອກມື້ນີ້ລັດແກງກະເບົາພຸ້ນ ເສັ້ນແຄມຂອງ ເມືອຫາລູກຢູ່ວັດໄຊຍະພູມພຸ້ນ. ເອົາ ເມືອຫາລູກອີກ ເອົາເຄື່ອງໄປ ເມືອຫາລູກຫັ້ນແຫຼະ. ເຂົາກໍເມືອເລີຍແລ້ວພຸ້ນ. ເມືອມື້ນັ້ນລະບໍ່ເຫັນ ເມືອມື້ນັ້ນບໍ່ເຫັນລູກ ການຈັດຕັ້ງເຂົາເຫັນເຂົາກໍນັ້ນກັນເນາະ ເຂົາໄດ້ຜູ້ອັນບໍ່ຖືກແລ້ວກໍມັນກໍລາວຕາຍແລ້ວເດ້ ແມ່ມັນນັ້ນຍາກ. ເອົາລົດຈັກຫັ້ນບໍ່ໄປ? ລົດຈັກຫັ້ນແຫຼະ ຜົວລະບໍ່ນະ? ໄດ້ແລ້ວ ອັນມາເລື້ອຍໆ ຕອນນັ້ນເດ້ ປ້ວງຫານຳ. ເອົາ ຂ້ອຍລະວ່າຄືເຈົ້ານີ້ແຫຼະ ເຂົາວ່າ ເອົາ ຍາຍລາວຊິໄປໃສອັນນັ້ນວະ ເຂົາວ່າເຈົ້າລະບໍ່ ມັນຄືກັນຢູ່ບັດຍ່າງຫັ້ນນະ. ເວລາແນມກັບລູກ ລະແນມເບິ່ງດູວ່າ ຍາຍລາວຊິໄປໃສ ຄືວ່າຮຸບເຄື່ອງຮຸບຂອງ ແມ່ນບໍ່ວະ? ຂ້ອຍກໍແນມບໍ່ຢ່າງນັ້ນ ບໍ່ແມ່ນໄດ໋ແມ່ ວ່ານ້ອງລາວວ່າ. ມັນຜັດແພມັດຫົວຊັ້ນນະ ຄືຄັກເນາະ ວ່າເອົາແພປົກຫົວຫັ້ນນະ. ແພປົກຫົວ ວ່າຄືລາວຄັກໄດ໋ລະ ວ່າເອີ ວ່າເອື້ອຍນ້ອງວ່າ ຜູ້ທີສີ່ແລ້ວ. 58 ປີແລ້ວມັນກໍໄດ້. ຜົວມັນນັ້ນ 50 ເຕັມ ບໍ່ 48 ປີນີ້ຜົວ. ໂຕເອງ 70 ແລ້ວ ຊາວນາເອີຍ ແປ້ງກໍ 70 ແລ້ວນີ້. ຄັນໄດ້ຖິ້ມກໍຄືຖິ້ມ ງຽບສຽບເນາະ ອັນນີ້ຫະ ມື້ນີ້ສະໝອຍເບິດເນາະ ບໍ່ມີໃຜມາແລ້ວ. ຊິແມ່ນເຂົາເຈົ້າໄປບ່ອນອື່ນ. ແມ່ນໆ ຢ້ານຢູ່ ໄປຫຼາຍບ່ອນ ເພາະວ່າບໍ່ມີແຕ່ເກົ່າເນາະ ວານນີ້ກໍຍັງເຫັນເນາະ ວານນີ້ຫຼາຍ ວານນີ້ ມື້ນີ້ຈົນ 2 ໂມງແລ້ວນີ້ ຄືວ່າບໍ່ເຫັນເນາະ ບ່າຍແລ້ວ ຊິບ່າຍ 2 ໂມງ ອັນນີ້ຂ້ອຍເບິ່ງແດດມັນບ່າຍ ແຕ່ວານນີ້ກໍຍັງເຫັນຢູ່ວານນີ້ ເຫັນວານນີ້ ຢູ່ໂຕະເດ້. ເປັນນີ້ ເບົາສະລີວານ ແລ້ວກໍອັນ ເຈົ້ານາຍເຂົານ້ຳ ເຂົາມັກນ້ຳ. ກິນເຂົ້າກັບກົບວ່າຕິ ຂ້ອຍບໍ່ທັນກິນຢູ່ນະ ແຕ່ບັກກະເຮັງ. ຫອຍນຳເພິ່ນໄປກ້ານມາຂາຍ ເພິ່ນຊິຂາຍ ເພິ່ນບໍ່ໃຫ້ຂ້ອຍກິນ ແຕ່ຂ້ອຍກໍຫຍ້ຳບໍ່ໄດ້ດອກ. ອັນນີ້ບໍ່ໃຫ້ຂາຍ ມັນຊິໄຕ່ອອກ. ແມ່ນແຫຼະ ມື້ແລງເຮົາຊິເອົາໄປຂາຍເພິ່ນວ່າ. ໄປໄຖນາກ່ອນ ເກັບໝູນມາຕື່ມ. ຂ້ອຍກໍກິນບໍ່ໄດ້ ຊິນັ່ງນັ້ນ ໂລໜຶ່ງ 30 ເຂົາຂາຍ ມັນຂາຍໃຫ້ບັກຕຶງ 40 ໄດ໋. ບໍ່ ບັກຕຶງຊື້. ມັນຫັ້ນແຫຼະເວົ້າ. ຂ້ອຍລະວ່າເອົາມາເພິ່ງຫອຍນີ້ ກູກິນບໍ່ໄດ້ ໂລ 30 ຈະຄ່ອຍຊື້ ຫາຊື້ຄືກັນ ຊື້ກໍໄປນັ່ງຂາຍ ເພື່ອຊິໄດ້ຂາຍກໍມັນກໍບໍ່ງ່າຍ. ແມ່ນ. ເຮົາບໍ່ໄດ້ນັ້ນເດ້ຊະ ມັນບໍ່ໄດ້ຫຼາຍເດ້. ນ້ອຍໆ ຊາວນາ. ແມ່ນ ຊື້ແລ້ວກໍມານັ່ງຂາຍ ເຮົາບໍ່ໄດ້ແບບ ກໍມັນໄດ້ຫຼາຍຫຍັງວ່າມັນ ນາເຂົາດຳ. ເອີ ເກັບເງິນມາເຕີມແລ້ວ. ແລງເຮົາຊິເອົາໄປຂາຍ ມັນກໍເມືອພຸ້ນແລ້ວມາເອົາຫອຍ. ຄັນຕຸ່ມ ຢ່າມັນໂລ 30 ແລ້ວຊິຕິດຊິຊື້ເອົາ ເມືອຫອຍໄວ້ ຫອຍຂາຍ ບໍ່ມີແນວອັນນັ້ນ ຫາໜໍ່ໄມ້ກໍຂາຍຍາກ ຍາກ ຍາກບໍ່ຄືແນວລະຍາມນີ້. ບໍ່ຍາກແຕ່ໃນບ້ານອັນນີ້ ເອີ ດຽວນີ້ກໍໄດ້ວ່າມັນຝົນສາດກັບບໍ່ສາດເນາະ. ສາດຢູ່ ບໍ່ຫຼາຍ ສາດກະຊິບໍ່ແຮງນະ ບໍ່ແຮງນະ ມັນສາດອັນນີ້ ໃນນອກມັນ ທາງນີ້ເຊີມັນບໍ່ສາດແລ້ວທາງນີ້ ສາດດຳໜ້ອຍແລ້ວ ຄືແນວເຂົາອັດນີ້ແລ້ວ ໃນນັ້ນມັນປຶ້ນໆຢູ່. ຄືດຳດອກມັນເຢັນ. ຂີ້ໝໍ້ຈະຖູແລ້ວຂ້ອຍເມື່ອຍເພື່ອຊິແຫ້ງ. ອັນນີ້ອັນແປັບດຽວມັນກໍແຫ້ງ ເພາະວ່າມັນເປັນປູນເດ້. ແມ່ນ ແຫ້ງ ຄັນ ແຫ້ງ ພວກເຈົ້າແຫ້ງໄວປູນນີ້. ຄັນວ່າອັນເຮົາຕິດອັນນັ້ນແລ້ວບໍ່ແຫ້ງ. ແມ່ນ ເຮົາເນາະ ແມ່ນ ບໍ່ແຫ້ງອັນນັ້ນ ນີ້ແຫຼະມັນແຫ້ງໄວ ກັບໂຕນີ້ຫັ້ນ ຄັນເຮົາບໍ່ເຊັດບໍ່ຖູນີ້ມັນບໍ່ແຫ້ງໄດ້ສາດນີ້ ແຫ້ງເລີຍ. ໂອ້ຍ ຍັງຊິເຊັດຊິຖູເບິດນະ ມັນກໍເປັນນ້ຳຕ້ອງລົງໄວ້ຊີ້ແຫຼະນີ້ ເຂົາຍັງຊິຫຶ້ງອອກຕາກເບິດ. ລາວວ່າມັນຮົ່ວສອງບ່ອນສາມບ່ອນ ພໍ່ແມ່ພີ່ນ້ອງ ວັດຮົ່ວກໍຕ້ອງບອກເພິ່ນ ໃຫ້ເພິ່ນໃຫ້ຊ່າງມາເບິ່ງໃຫ້ ເພາະວ່າເຮືອນຮົ່ວມັນກະຢູ່ບໍ່ໄດ້ເນາະ. ຂ້ອຍຄາດວ່າຝົນມັນຕົກ ຂ້ອຍນອນຢູ່ນອກພຸ້ນ. ມາຖາມເບິ່ງລາວ ພໍ່ແມ່ພີ່ນ້ອງວ່າ ຂອງມາຖອດສະໂລມມື້ນັ້ນເນາະ ສະນາງກໍບໍ່ໄດ້ມາຫາລາວເລີຍ. ໄຄຢູ່ ໄຄກວ່າເກົ່າແລ້ວ. ໂດຍ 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 ໂດຍ. ຂ້ອຍກໍພໍແພດໝໍເພິ່ນບອກເພິ່ນ ແລ້ວເພິ່ນເດີ ເງິນຄຳຫັ້ນເດີແມ່ວ່າເດີ ຂ້ອຍບໍ່ທັນໄດ້. ເອີ ຂ້ອຍບໍ່ຍາກບໍ່ໃຫຍ່ເອີຍ ລາວວ່າ. ໂດຍ ໂດຍ ເຈົ້າ ລາວວ່າ. ໂດຍ ໂດຍ ຊະ ຢູ່ດີມີແຮງ. ໂດຍ ເຊົາກະດີແຫຼະ ເຮົາກະໄດ້ເນາະ ມາຈອບເບິ່ງ ເອົາໄຂ່ມາໃຫ້ລາວ ພໍ່ແມ່ພີ່ນ້ອງ. ເພິ່ນເອົາໄຂ່ເປັດມາໃຫ້ກິນ. ພໍ່ແມ່ພີ່ນ້ອງ ສະນາງກໍໄດ້ໄປຫາຍາຍແກ້ວລາວເນາະ ກະໄປຖາມໄຖ່ລາວແຫຼະ ພໍ່ແມ່ພີ່ນ້ອງ ວ່າເປັນຈັ່ງໃດ ຢູ່ດີມີແຮງບໍ່ ຫຼືວ່າເປັນຈັ່ງໃດເນາະ. ລາວກໍວ່າໄຄແນ່ແລ້ວ ເປັນເມື່ອຍ ຍັງແຕ່ເປັນວິນ ພໍ່ແມ່ພີ່ນ້ອງ. ສະນາງກະ ເປັດສະນາງມັນໄຂ່ແລ້ວບາດນີ້ແຫຼະ ຝົນຕົກວານນີ້ລະນ້ຳຖ້ວມ ນ້ຳຖ້ວມມັນກະພັກບໍ່ໄດ້ ເພາະວ່ານ້ຳຖ້ວມເບິດເລີຍ ເພາະວ່າທາງສະນາງດັງໄຟ ທາງອັນຢູ່ທາງຄອກເປັດຫັ້ນ ກະຖືວ່າແບບມັນ ສະນາງບໍ່ໄດ້ເອົາດິນເອົາຫຍັງ ບໍ່ໄດ້ຄູນ ແບບມັນຕ່ຳແຫຼະ ຝົນຕົກ ນ້ຳມັນໄຫຼມາແຕ່ເທິງພີ້ ມັນກະຖ້ວມເບິດເລີຍ ພໍ່ແມ່ພີ່ນ້ອງ. ເພາະວ່າມັນບໍ່ໄດ້ເລີຍ ເປັດມັນກະບໍ່ໄຂ່ໃສ່ຮັງແບບໄກ່ເນາະ ເພາະວ່າມັນຊິມັກໄຂ່ຕາມຂີ້ດິນຕາມຫຍັງນີ້ແຫຼະ. ສະນາງກໍຄິດວ່າຊິໄດ້ເປັດປະມານຢູ່ 10 ປາຍໜ່ວຍພຸ້ນແຫຼະ ສະນາງກໍແບ່ງໄປໃຫ້ລາວແດ່ ປັນກັນກິນ ພໍ່ແມ່ພີ່ນ້ອງ. ຊັ້ນສຳລັບຄລິບນີ້ ສະນາງກໍຊິຈົບໄວ້ສ່ຳນີ້ ໄປຖ້າຕິດຕາມອີກຄລິບໜ້າ ໄປທາງໃດມາທາງໃດ ສະນາງກໍຊິຖ່າຍໃຫ້ FC ໄດ້ເບິ່ງອີກຄືເກົ່າເດີ ພໍ່ແມ່ພີ່ນ້ອງເບິດທຸກຄູ່ທຸກຄົນເນາະ. ສຳລັບຄລິບນີ້ ສະນາງກໍຊິຈົບໄວ້ສ່ຳນີ້ ລາໄປເລີຍເດີ ພໍ່ແມ່ພີ່ນ້ອງ ກາບສະບາຍດີ.